ນແຫຼະທ່ານຜູ້ຊົມເອີຍ. ຢູ່ບ່ອນກາງພຸ້ນ ແມ່ນເຂົ້າຕາກະມັນບໍ່ຈັບທ່ານຜູ້ຊົມເອີຍ ເຮັດໃຫ້ ສະບາຍດີທ່ານຜູ້ຊົມໝົດສູ່ຜູ້ສູ່ຄົນພີ່ນ້ອງເອີຍ ກະໄດ້ມາອັບເດດເສັ້ນທາງອີກພີ່ນ້ອງເອີຍ. ມື້ນີ້ກະເສັ້ນທາງຢູ່ເຂດບ້ານນ້ອຍບ້ານລາວໃຕ້ພີ່ນ້ອງເອີຍ ທ່ຽວໄປທ່ຽວມາກະມີການຫຍຸ້ງຍາກລຳບາກຫຼາຍພໍສົມຄວນທ່ານຜູ້ຊົມເອີຍ. ຕົກໃນຍາມລະດູຝົນທ່ານຜູ້ຊົມເອີຍ ນີ້ແຫຼະ ສະພາບເສັ້ນທາງມີການລື່ນໄຫຼພີ່ນ້ອງເອີຍ. ຖ້າວ່າລົດບໍ່ມີຮອຍຕີນພີ່ນ້ອງເອີຍ ກະເຮັດໃຫ້ມີການລື່ນລົ້ມໄດ້ທ່ານຜູ້ຊົມເອີຍ. ບັນຍາກາດຍາມເຊົ້າທ່ານຜູ້ຊົມເອີຍ ຊ່ວງນີ້ກະພໍ່ແມ່ພີ່ນ້ອງເຂດນີ້ເຂົາກຳລັງໄຖຮຸດໄຮ່ຮຸດນາພຸ້ນພີ່ນ້ອງເອີຍ ພຸ້ນແຫຼະທ່ານຜູ້ຊົມ. ທາງນີ້ກະແມ່ນກຳລັງໄດ້ໄຖຮຸດໄຮ່ຮຸດນາທ່ານຜູ້ຊົມເອີຍ. ທາງນີ້ກະເຊັ່ນດຽວກັນທ່ານຜູ້ຊົມ. ສ່ວນໜ້ອຍບ່າວລາວໃຕ້ກະຊິໄດ້ເມືອປານຄັນໄຮ່ຄັນນາຄືເກົ່າພີ່ນ້ອງເອີຍ ກະຊິໄດ້ມາອັບເດດເຂົ້າຕາກະພີ່ນ້ອງເອີຍມື້ນີ້. ມື້ນີ້ກະເປັນມື້ທີ່ຄົບຮອບທິດໜຶ່ງທີ່ໄດ້ຕົກກ້າຫວ່ານກ້າທ່ານຜູ້ຊົມເອີຍ. ກາບສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງເອີຍ. ຕອນນີ້ເນາະ ບ່າວລາວໃຕ້ກະໄດ້ຮອດໄຮ່ຮອດນາແລ້ວພີ່ນ້ອງເອີຍ. ຕອນນີ້ໄດ້ຮອດຖຽງນາເປັນທີ່ຮຽບຮ້ອຍພີ່ນ້ອງເອີຍ. ແລ້ວກະມື້ນີ້ກະຊິໄດ້ມາອັບເດດໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມນຳກັນພີ່ນ້ອງເອີຍ ເຂົ້າຕາກະພີ່ນ້ອງເອີຍ ຫຼືວ່າກ້າພີ່ນ້ອງເອີຍ. ຫຼັງຈາກທີ່ໜ້ອຍບ່າວລາວໃຕ້ໄດ້ລົງຈາກຄລິບທີ່ແລ້ວພີ່ນ້ອງເອີຍ ຜ່ານໄປທິດໜຶ່ງແລ້ວພີ່ນ້ອງເອີຍ ກະມື້ນີ້ເປັນມື້ຄົບຮອບທີ່ຈະໄດ້ທິດໜຶ່ງທີ່ພວກເຮົາໄດ້ຕົກກ້າ ຫຼືວ່າໄດ້ຫວ່ານກ້າພີ່ນ້ອງເອີຍ. ກະມາເບິ່ງມາຊົມນຳກັນພີ່ນ້ອງເອີຍ ເຂົ້າກ້າ ກ້າມັນຊິຍາວຂຶ້ນສ່ຳໃດພີ່ນ້ອງເອີຍ ສອງຕາພີ່ນ້ອງເອີຍ ກະໄດ້ທິດໜຶ່ງແລ້ວພີ່ນ້ອງເອີຍ. ອີກສອງໄຮ່ນີ້ແມ່ນ ຫຼືສາມໄຮ່ນີ້ແມ່ນຍັງບໍ່ທັນຮອດທິດໜຶ່ງທ່ານຜູ້ຊົມເອີຍ. ກະຊິມາເບິ່ງມາຊົມນຳກັນພີ່ນ້ອງເອີຍ ວ່າຊິຍາວຂຶ້ນສ່ຳໃດພີ່ນ້ອງເອີຍ. ຜ່ານໄປທິດໜຶ່ງທ່ານຜູ້ຊົມເອີຍ ໜຶ່ງທິດເຕັມພີ່ນ້ອງເອີຍ. ມື້ນີ້ກະເປັນມື້ຄົບຮອບທີ່ພວກເຮົາໄດ້ຫວ່ານກ້າໜຶ່ງທິດເຕັມພີ່ນ້ອງ. ໄປພີ່ນ້ອງ ມາເບິ່ງມາຊົມນຳກັນພຸ້ນແຫຼະພີ່ນ້ອງເອີຍ. ທາງນັ້ນພຸ້ນທ່ານຜູ້ຊົມເອີຍ ກະອ້ອມລ້ອມດ້ວຍຂົວພີ່ນ້ອງເອີຍ ເພື່ອວ່າປ້ອງກັນງົວຄວາຍບໍ່ໃຫ້ເຂົ້າມາກິນຫັ້ນແຫຼະທ່ານຜູ້ຊົມເອີຍ. ເພາະວ່າເຮົາບໍ່ໄດ້ຢູ່ໄຮ່ຢູ່ນາປະຈຳເດ້ທ່ານຜູ້ຊົມເອີຍ ກະມາແຕ່ຍາມເຊົ້າຍາມກາງເວັນພີ່ນ້ອງເອີຍ ກະກາງຕອນແລງຕອນເຊົ້າກະມາບໍ່ທັນ ເພື່ອໄວ້ທ່ານຜູ້ຊົມເອີຍ. ໄປພີ່ນ້ອງເອີຍ ມາເບິ່ງມາຊົມນຳກັນພີ່ນ້ອງເອີຍ ເຂົ້າຕາກ້າທີ່ພວກເຮົາໄດ້ຫວ່ານກ້າຄົບຮອບທິດໜຶ່ງ ວ່າຈະຍາວຂຶ້ນໄດ້ສ່ຳໃດທ່ານຜູ້ຊົມເອີຍ. ມາພີ່ນ້ອງ ໄປກັນເລີຍພີ່ນ້ອງເອີຍ. ພຸ້ນແຫຼະທ່ານຜູ້ຊົມເອີຍ ຢູ່ບ່ອນກາງພຸ້ນແມ່ນເຂົ້າຕາກ້າທີ່ພວກເຮົາໄດ້ຫວ່ານໄດ້ທິດໜຶ່ງທ່ານຜູ້ຊົມເອີຍ. ສ່ວນທາງນີ້ພີ່ນ້ອງເອີຍ ບໍ່ທັນຮອດທິດພີ່ນ້ອງເອີຍ ຍັງອີກສາມມື້ຈຶ່ງຮອດທ່ານຜູ້ຊົມເອີຍ. ພີ້ແຫຼະ ກະຂຶ້ນໄວພໍສົມຄວນເດ້ທ່ານຜູ້ຊົມເອີຍ. ນີ້ແຫຼະທ່ານຜູ້ຊົມເອີຍ ອັນນີ້ຈະເປັນເຂົ້າຕາກ້າທີ່ພວກເຮົາຫວ່ານໄດ້ທິດໜຶ່ງທ່ານຜູ້ຊົມເອີຍ. ພີ້ ແຕ່ວ່າເຂົ້າກ້າມັນກະບໍ່ງາມປານໃດທ່ານຜູ້ຊົມເອີຍ ເນື່ອງຈາກວ່າເຮົາຫວ່ານຕອນເຊົ້າ ພໍດີຕອນແລງມີຝົນຕົກເຮັດໃຫ້ນ້ຳເຊາະເຂົ້າເຊາະນ້ຳທີ່ເຮົາຫວ່ານກ້າ ມັນກະກອງໄວ້ເປັນກອງເປັນກອງທ່ານຜູ້ຊົມເອີຍ. ກະຊິໄດ້ເຂົ້າໄປເບິ່ງ ຄືບ່ອນກາງນີ້ ແບບວ່າມັນຖືກນ້ຳພີ່ນ້ອງເອີຍ ຖືກນ້ຳພຸ້ນແຫຼະ ກະຖືກນ້ຳ ດິນມັນບໍ່ສະໝ່ຳສະເໝີທ່ານຜູ້ຊົມເອີຍ ເຮັດໃຫ້ເຂົ້າກ້າມັນບໍ່ເກີດຫັ້ນແຫຼະພີ່ນ້ອງເອີຍ ມັນຕາຍທ່ານຜູ້ຊົມເອີຍ. ເຮົາປັບໜ້າດິນບໍ່ໄດ້ທ່ານຜູ້ຊົມເອີຍ. ພຸ້ນ ສອງຕາກ້າພີ່ນ້ອງເອີຍ ມັນກະຂຶ້ນສູງພໍສົມຄວນທ່ານຜູ້ຊົມເອີຍ. ນີ້ແຫຼະ ເຂົ້າກ້າໃໝ່ເດີພີ່ນ້ອງເອີຍ ເຂົ້າກ້າຫວ່ານກ້າໄດ້ທິດໜຶ່ງທ່ານຜູ້ຊົມເອີຍ. ກະມັນບໍ່ງາມປານໃດທ່ານຜູ້ຊົມເອີຍ ກະເບິ່ງຕາມສະພາບດິນແດ່ແຫຼະພີ່ນ້ອງເອີຍ. ກະ ເນື່ອງຈາກວ່າມີຝົນຕົກຄືນນັ້ນພີ່ນ້ອງເອີຍ ເຮັດໃຫ້ກ້າມັນກໍອອກມາບໍ່ງາມ ຄືແນວນີ້ພີ່ນ້ອງເອີຍ ມັນເຊາະມັນທັງພີ່ນ້ອງເອີຍ ເພາະວ່າດິນມັນແຂງກ່ອນພີ່ນ້ອງເອີຍ ດິນມັນແຂງກ່ອນ ແລ້ວເຂົ້າມັນກໍບໍ່ຕິດ ມັນບໍ່ຈັບທ່ານຜູ້ຊົມເອີຍ ເຮັດໃຫ້ອັນນັ້ນ ເຂົ້າກໍເລີຍໄປເປັນກອງເປັນກອງທ່ານຜູ້ຊົມເອີຍ. ນີ້ທາງນີ້ ຕົ້ນນີ້ກໍແມ່ນພີ່ນ້ອງເອີຍ ທິດໜຶ່ງທ່ານຜູ້ຊົມເອີຍ ສ່ວນທາງນັ້ນສອງໄຮ່ແມ່ນບໍ່ແມ່ນພີ່ນ້ອງເອີຍ ບໍ່ທັນຮອດທິດໜຶ່ງທ່ານຜູ້ຊົມເອີຍ ກໍປະມານນີ້ທ່ານຜູ້ຊົມ. ພີ່ນ້ອງເອີຍ ກະມື້ນີ້ນ້ອຍບ່າວລາວໃຕ້ກໍຊິໄດ້ມາອັນນັ້ນ ປ້ານຄັນນາ ປ້ານຄັນແທນາຄືເກົ່າພີ່ນ້ອງເອີຍ. ຊ່ວງນັ້ນກໍມາທາງນີ້ພີ່ນ້ອງ ພຸ້ນ ຄວາຍທັງລົງມາເລີຍທ່ານຜູ້ຊົມເອີຍ. ປາດ ພີ່ນ້ອງ ພິລຶກພິໂລພີ່ນ້ອງເອີຍ ຫັກເບິດທ່ານຜູ້ຊົມເອີຍ ເປ່ເພເບິດ ຄວາຍຢຽບຄືນຕອນແລງວານນີ້ແຫຼະທ່ານຜູ້ຊົມເອີຍ ຕາມຊິເບິ່ງພີ່ນ້ອງ. ກະຊິໄດ້ໄປປ້ານບ່ອນນັ້ນພີ່ນ້ອງເອີຍ ທາງນັ້ນກະໄດ້ປ້ານວານນີ້ພີ່ນ້ອງເອີຍ ກະຈົນສຸດພຸ້ນແຫຼະ ຮອດປາຍນາທ່ານຜູ້ຊົມເອີຍ ກະຍັງອີກ ຫຼືວ່າເຮົາຊິໄດ້ປ້ານຂວາງທາງອັນນີ້ພີ່ນ້ອງເອີຍ ທາງຂວາງ ຫຼືວ່າທາງຍາວ ເປັນໄຮ່ນາທ່ານຜູ້ຊົມເອີຍ. ໄປພີ່ນ້ອງ ມາລຸ້ນເບິ່ງ ມາຕິດຕາມຮັບຊົມ ມາເປັນກຳລັງໃຈໃຫ້ນ້ອຍບ່າວລາວໃຕ້ແດ່ເດີພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມເອີຍ ວານນີ້ໄດ້ປ້ານຄັນນາຄັນນີ້ພີ່ນ້ອງເອີຍ ພຸ້ນແຫຼະ ຈົນສຸດໄປຮອດພຸ້ນ ແຕ່ວ່າມາເບິ່ງມື້ນີ້ ໝຸ່ນເບິດພີ່ນ້ອງ ງົວຄວາຍເຂົາເຈົ້າກະຢຽບໃສ່ທ່ານຜູ້ຊົມເອີຍ. ພຸ້ນແຫຼະ ຮອດພຸ້ນແລ້ວທ່ານຜູ້ຊົມເອີຍ ກະປ້ານມາເກືອບແລ້ວທ່ານຜູ້ຊົມເອີຍ ກະວ່າຊິໄດ້ໄປປ້ານຢູ່ໃຕ້ສຸດພຸ້ນທ່ານຜູ້ຊົມເອີຍ. ມື້ນີ້ມັນກະແຂງແດ່ຈັກໜ້ອຍພີ່ນ້ອງເອີຍ ແຕ່ເສຍດາຍງົວຄວາຍເຂົາມາຢຽບຕື່ມພີ່ນ້ອງເອີຍ ກະມີການເປ່ເພຄືເກົ່າທ່ານຜູ້ຊົມເອີຍ. ພີ້ລະທ່ານຜູ້ຊົມເອີຍ ທາງນີ້ ອັນນີ້ທາງເບື້ອງນີ້ຈະເປັນຂອງປ້າພີ່ນ້ອງ ຂອງປ້າຂອງລຸງທ່ານຜູ້ຊົມເອີຍ. ພວກເຮົາໄດ້ປ້ານ ພີ້ລະທ່ານຜູ້ຊົມ ກະປ້ານ ມີແຕ່ທາງຊື່ ມີແຕ່ເບື້ອງຍາວເລີຍພີ່ນ້ອງ ພີ່ນ້ອງ ເບິ່ງເອົາພີ່ນ້ອງ ຮອຍຕີນຄວາຍຢຽບຈ້ຳເບິດທ່ານຜູ້ຊົມເອີຍ. ເຮັດດີໆງາມໆພີ່ນ້ອງ ອັນນີ້ກໍເປັນຄືແນວນີ້ທ່ານຜູ້ຊົມເອີຍ ບໍ່ໄຫວແລ້ວພີ່ນ້ອງເອີຍ ຊິມາແປງມາອີ່ສັງຄືເກົ່າທ່ານຜູ້ຊົມເອີຍ. ໂອ້ ພິລຶກພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຈົນຊິສຸດແລ້ວພີ່ນ້ອງເອີຍ ຍັງໜ້ອຍໜຶ່ງທ່ານຜູ້ຊົມເອີຍ. ງົວຄວາຍກໍມາຢຽບມານີ້ອີກຕື່ມທ່ານຜູ້ຊົມເອີຍ ຫຍຸ້ງຍາກອີກແລ້ວພີ່ນ້ອງເອີຍ. ໂອ້ ລົງຍັງມາພີ່ນ້ອງເອີຍ ກໍຊິໄດ້ເລີ່ມຢູ່ນີ້ແຫຼະທ່ານຜູ້ຊົມເອີຍ ເລີ່ມຄັນນີ້ກ່ອນທ່ານຜູ້ຊົມເອີຍ. ບ່ອນນີ້ແຫຼະພີ່ນ້ອງເອີຍ ນ້ອຍບ່າວລາວໃຕ້ຊິໄດ້ປ້ານມື້ນີ້ທ່ານຜູ້ຊົມເອີຍ. ບໍ່ຮູ້ວ່າພໍ່ເຖົ້າເພິ່ນຊິມາຫຼືບໍ່ພີ່ນ້ອງເອີຍ. ເພິ່ນມາແລ້ວທ່ານຜູ້ຊົມເອີຍ ກຳລັງຈົ່ມເຂົ້າເພິ່ນມາແລ້ວທ່ານຜູ້ຊົມເອີຍ. ພີ່ນ້ອງ ເ